ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານການເງິນເນາະ ເພື່ອຄົນເຈັບມາຈ່າຍເງິນຊິໄປເອົາຢາເນາະ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ. ຈາກນັ້ນເນາະ ກໍໃຫ້ເລືອກຖານຂໍ້ມູນແລ້ວໃຫ້ກົດ Enter ລົງໄປ. ເມື່ອໜ້າ Login ຂຶ້ນມານະ ໃຫ້ເຮົາໄປເລືອກຊື່ຂອງເຮົານະ. ດຽວນີ້ເຮົາຊິເຂົ້າໄປຫາຊື່ຄົນຜູ້ທີ່ຢູ່ການເງິນນະ. ຈາກນັ້ນໃຫ້ປ້ອນລະຫັດຜ່ານ ແລ້ວກໍໃຫ້ກົດປຸ່ມໂອເຄ. ເມື່ອ Login ເຂົ້າມາແລ້ວ ນີ້ຈະເປັນໜ້າຕ່າງຂອງແຄຊເຊຍນະ, ສະນັ້ນໃຫ້ເຮົາກົດປຸ່ມສ້າງ. ເມື່ອຄົນເຈັບເຂົ້າມາຫານະ ເຂົາຈະຖືບັດ ID ມານະ, ສະນັ້ນໃຫ້ເຮົາເອົາໂຕສະແກນບາໂຄດມາສະແກນບັດ ID ຂອງຄົນເຈັບ ຫຼື ຊິໃຫ້ຄົ້ນຫາກໍໄດ້ນະ, ຄົ້ນຫາເລກ ID ຂອງຄົນເຈັບກໍໄດ້. ເມື່ອໄດ້ມາເນາະ ນີ້ຈະເປັນລາຍການທີ່ຄົນເຈັບ ລາຍການຢາທີ່ຄົນເຈັບມາຈ່າຍເງິນນະ. ສະນັ້ນໃຫ້ເຮົາເບິ່ງລາຍລະອຽດ ແລ້ວກໍໃສ່ເລກປຶ້ມເນາະ, ໃສ່ປຶ້ມເລກທີ່ ແລ້ວກໍຕ້ອນຮັບເລກທີ່ເນາະ. ຈາກນັ້ນກໍໃຫ້ກົດຈ່າຍເງິນສົດນະ 9000 ແລ້ວກົດປຸ່ມໂອເຄ. ຈາກນັ້ນເນາະ ຈຳນວນທີ່ຄ້າງເນາະ ຈຳນວນເງິນທີ່ຄ້າງກໍຈະເຫຼືອແຕ່ສູນ ສະແດງວ່າຈ່າຍໝົດແລ້ວນະ. ແລ້ວກໍໃຫ້ກົດປຸ່ມເຊັນຊື່ ແລະ ປິດ.